ບໍ່ໝາຍຄວາມວ່າເຮົາຊື້ຊອງມາປຶບ ແລ້ວຈະໄດ້ເງິນເລີຍ, ຊື້ມາແລ້ວບໍ່ເຮັດຄລິບກໍໄດ້ເງິນ, ມັນເປັນໄປບໍ່ໄດ້. ເຈົ້າ ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຈານປອນ Channel ເນາະ. ກໍຄືການຊື້ຂາຍຊອງເນາະ, ມັນເໝືອນກັບເປັນທຸລະກິດ ທຸລະກິດໜຶ່ງໃນຍຸກປັດຈຸບັນ. ບໍ່ຕ່າງຫຍັງຈາກທີ່ເຮົາເຫັນພວກທີ່ຫຼິ້ນພະໃນປັດຈຸບັນນີ້, ບາງອົງກະເປັນ 20 30 ລ້ານ 100 ລ້ານກໍມີເນາະ, ສຳລັບຜູ້ທີ່ຫຼິ້ນພະ. ຄືການຊື້ຂາຍຊ່ອງ YouTube ກໍຄືກັນ, ປັດຈຸບັນນີ້ມັນເປັນທຸລະກິດເໝືອນກັບທຸລະກິດທຸລະກິດໜຶ່ງ. ຄືການຊື້ຂາຍຊ່ອງມັນຈະມີຫຼາຍໆຮູບແບບ, ກໍຄື ໜຶ່ງເນາະ, ຊ່ອງທີ່ຍັງບໍ່ທັນໄດ້ເປີດສ້າງລາຍໄດ້ ກໍຂາຍໄດ້ ແຕ່ລາຄາອາດຈະຕ່ຳ. ສອງ, ຊ່ອງທີ່ເປີດສ້າງລາຍໄດ້ໄດ້ແລ້ວ ແຕ່ຍັງບໍ່ທັນໄດ້ຮັບເງິນ, ໝາຍຄວາມວ່າໃນເລື່ອງຂອງພິນ AdSense ນີ້ຍັງບໍ່ທັນໄດ້ສົມບູນ. ສາມ, ຊ່ອງທີ່ເປີດລາຍໄດ້ໄດ້ແລ້ວ ເຄີຍຮັບເງິນ ຢືນຢັນລະຫັດພິນເປັນທີ່ຮຽບຮ້ອຍແລ້ວ. ອັນນີ້ຄືຈະເປັນສາມຮູບແບບສຳລັບຊ່ອງທີ່ສາມາດຈະຊື້ຂາຍໄດ້ ແລະ ໃນການຊື້ຂາຍ ມັນສາມາດທີ່ຈະຊື້ຂາຍແບບຍົກຊ່ອງ, ຍົກເມວ ແລະ ແບບຍ້າຍຊ່ອງ. ການຊື້ຂາຍກໍລະນີແບບຍ້າຍຊ່ອງ ໝາຍຄວາມວ່າ ຄືສົມມຸດວ່າຂ້າພະເຈົ້ານີ້ມີຊ່ອງໜຶ່ງທີ່ຜ່ານລາຍໄດ້ ແຕ່ຢາກຂາຍສະເພາະຊ່ອງ ເພາະວ່າມັນຈະມີອີກຫຼາຍໆຊ່ອງທີ່ນອນຢູ່ໃນອີເມວນັ້ນໆ, ກໍສາມາດທີ່ຈະຂາຍສະເພາະຊ່ອງນັ້ນໆໄດ້ ໂດຍການທີ່ເຮົານີ້ຈະຍ້າຍເນາະ, ຍ້າຍຊ່ອງໄປຫາອີເມວອື່ນເນາະ. ໃນຄອດຂ້າພະເຈົ້າມີສອນເນາະ, ຍ້າຍຊ່ອງຂອງເຮົານີ້ໄປຫາອີເມວອື່ນ, ແຕ່ຈະຕ້ອງເປັນຊ່ອງຍ່ອຍເນາະ, ຊ່ອງທີ່ເປັນແບຣນ. ຖ້າເປັນຊ່ອງຫຼັກນີ້ອາດຈະຍາກໜ້ອຍໜຶ່ງ, ໝາຍຄວາມວ່າເຮົາບໍ່ສາມາດທີ່ຈະຍ້າຍໄດ້ ຖ້າເປັນຊ່ອງຫຼັກ. ຊ່ອງຫຼັກເປັນຊ່ອງແບບໃດ? ຊ່ອງຫຼັກຄືເປັນຊ່ອງທີ່ເຮົາສ້າງອີເມວມາປຶບ ແລ້ວເຮົາກໍສ້າງຊ່ອງເປັນຊ່ອງທຳອິດ, ນັ້ນຄືຊ່ອງຫຼັກ. ຖ້າໃນກໍລະນີທີ່ເຮົາຂາຍຍົກເມວນີ້ໄດ້ເນາະ, ແຕ່ຖ້າຂາຍແບບສະເພາະຊ່ອງນັ້ນໆນີ້ ເຮົາຈະຕ້ອງໄດ້ປ່ຽນເນາະ, ອາດຈະຍາກໜ້ອຍໜຶ່ງໂຕນີ້. ກໍຄືເຮົາສາມາດທີ່ຈະຍ້າຍຈາກອີເມວໜຶ່ງໄປຫາອີກອີເມວໜຶ່ງໄດ້. ອັນນີ້ຄືອັນທີໜຶ່ງ. ອັນທີສອງກໍຄືຈະເປັນການຂາຍຍົກເມວເລີຍ. ເຊັ່ນວ່າອາດຈະໃນອີເມວນັ້ນຫັ້ນຈະມີທັງ AdSense ເຮົາກໍຂາຍຍົກເມວເລີຍ ທັງອີເມວໄປໃຫ້ເຂົາເຈົ້າເນາະ, ເປັນແບບນີ້. ແຕ່ອີກກໍລະນີຕໍ່ມາ ເຊັ່ນວ່າເຮົາອາດຈະຂາຍຍົກເມວ ແຕ່ວ່າຢູ່ໃນອີເມວຫັ້ນນັ້ນບໍ່ມີ AdSense, AdSense ທີ່ເຊື່ອມຢູ່ອາດຈະເປັນອີເມວອີກອີເມວໜຶ່ງ. ນີ້ ໂຕນີ້ເວລາທີ່ເຮົາຂາຍ ເຮົາກໍຈຳເປັນຕ້ອງໄດ້ເອົາສອງອີເມວຫັ້ນໃຫ້ເຂົາເຈົ້າເນາະ, ຖ້າໃນກໍລະນີທີ່ຂາຍທາງ AdSense. ແລະ ມັນຈະມີອີກໂຕຕໍ່ມາອີກເນາະ, ສົມມຸດວ່າຊ່ອງທີ່ເປີດສ້າງລາຍໄດ້ໄດ້ແລ້ວ ເຮົາຢາກຈະຂາຍ ຫຼື ຈະໃຫ້ຄົນອື່ນ, ແຕ່ວ່າ AdSense ນີ້ເຮົາຈະບໍ່ໃຫ້ເຂົາເຈົ້າ, ເຮົາຈະເກັບໄວ້ຈັ່ງຊີ້ເນາະ, AdSense ນີ້ເປັນ AdSense ຂອງເຮົາ. ສະນັ້ນ ສົມມຸດວ່າ AdSense ນີ້ມັນຕິດຢູ່ໃນອີເມວຂອງຊ່ອງ ກໍໝາຍຄວາມວ່າເຮົານີ້ຈຳເປັນຕ້ອງໄດ້ຂາຍສະເພາະຊ່ອງ ແລ້ວຜູ້ທີ່ຊື້ກໍຕ້ອງໄດ້ມີ AdSense ເພື່ອມາເຊື່ອມເນາະ ຫຼືອາດຈະສ້າງໃໝ່ ເປັນແບບນີ້. ອັນນີ້ຄືການຊື້ຂາຍຊ່ອງ ມັນກໍຈະມີຂໍ້ດີ ແລະ ຂໍ້ເສຍ. ສົມມຸດວ່າໃນກໍລະນີທີ່ເຮົາຊື້ມາ ບໍ່ຕ່າງຫຍັງຈາກທີ່ເຮົາເລີ່ມຈາກສູນ, ເພາະວ່າຄົນທີ່ຕິດຕາມນີ້ ມັນບໍ່ຄ່ອຍໄດ້ມີຜົນດອກ. ເຮົາເລີ່ມຈາກສູນແນວໃດ? ເລີ່ມຈາກສູນ ເຊັ່ນວ່າເຮົາອາດຈະ ຖ້າເຮົາຊິອອກເປັນໂຕຕົນຂອງເຮົາທີ່ແທ້ຈິງ, ແນ່ນອນລະ ເຮົາຈະຕ້ອງໄດ້ເກັບຍອດຊັບຍອດວິວໃໝ່. ເພາະວ່າຫຍັງ? ເພາະວ່າຜ່ານມາເຂົາບໍ່ເຫັນເຮົາເດ້ໃນຊ່ອງນັ້ນເດ້. ແຕ່ສົມມຸດກໍລະນີທີ່ວ່າມີຄົນຕິດຕາມ 1000 2000 ນີ້ ເຂົາອາດຈະບໍ່ຈື່ດອກວ່າຊ່ອງນັ້ນໆເປັນຂອງຜູ້ໃດ. ນອກຈາກວ່າຊ່ອງທີ່ເປັນແສນນີ້ ເຮົາຈະປ່ຽນສາຍນີ້ຍາກເນາະ, ເພາະວ່າເຂົາຈົດຈຳແລ້ວວ່າ ເອີ ຜູ້ນີ້ຕິດຕາມຜູ້ນີ້. ແຕ່ຖ້າເປັນຜູ້ໃໝ່ປຶບ ບາງທີເຂົາກໍອາດຈະບໍ່ເບິ່ງເຮົາ ປະມານນີ້. ແຕ່ຖ້າ 1000 2000 ນີ້ ບໍ່ມີບັນຫາ ເຮົາສາມາດປ່ຽນໄດ້ເນາະ. ຄວາມໝາຍວ່າເຮົາຊື້ປຶບ ເຮົາກໍອອກຕົວຕົນຂອງເຮົາ ຫຼືເຮັດໃນສາຍຂອງເຮົາໄດ້ເນາະ. ແຕ່ເຮົາກໍເໝືອນກັບວ່າເກັບຍອດຊັບຍອດວິວໃໝ່ຫັ້ນລະ, ຕ່າງແຕ່ວ່າເຮົາມີຖານທັບ, ຕ່າງແຕ່ວ່າເຮົາຜ່ານແລ້ວ, ມີແຕ່ວ່າເຮົາເຮັດໄດ້ຫຼາຍສ່ຳໃດ ກໍມັນຈະເປັນເງິນໃຫ້ເຮົາເນາະ. ໂຕນີ້ເປັນລັກສະນະນີ້. ບໍ່ໝາຍຄວາມວ່າເຮົາຊື້ຊ່ອງມາປຶບ ແລ້ວຈະໄດ້ເງິນເລີຍ, ຊື້ມາແລ້ວບໍ່ເຮັດຄລິບກໍໄດ້ເງິນ, ມັນເປັນໄປບໍ່ໄດ້. ເພາະວ່າ YouTube ມັນກໍເໝືອນກັບວຽກປະຈຳ, ຕາບໃດທີ່ເຮົາປະ, ຕາບໃດທີ່ເຮົາບໍ່ເຮັດ, ມັນກໍບໍ່ມີລາຍຮັບເຂົ້າມາເນາະ, ມັນເປັນແບບນີ້. ຖ້າວ່າຊ່ອງນັ້ນມີລາຍຮັບທີ່ດີ ມັນບໍ່ມີຜູ້ໃດດອກທີ່ຈະຂາຍ ແມ່ນບໍ່? ມັນເປັນແບບນີ້ແຫຼະເນາະ, ຈະວ່າ ເຂົາເຮັດບໍ່ໄດ້ແລ້ວ ລາຍຮັບມັນໜ້ອຍຈັ່ງຊີ້ ເຂົາກໍຈຶ່ງປ່ອຍ. ມັນກໍມີຂໍ້ດີ ແລະ ຂໍ້ເສຍໃນການຊື້ ແລະ ຄ້າຂາຍ. ຖ້າກໍລະນີທີ່ເຮົາເຮັດຂຶ້ນມາເອງ ມັນກໍຈະເປັນຂອງເຮົາ, ຄົນກໍຈະຈົດຈຳເຮົາໄປເລື້ອຍໆ, ອັນນີ້ກໍຖືວ່າຂໍ້ດີ. ແຕ່ວ່າສົມມຸດວ່າມັນໃຊ້ເວລາດົນ, ໃຊ້ເວລາດົນປຶບ ບາງຄົນເຂົາກໍຈົນບໍ່ຈື່ເຮົາຊ້ຳ ກ່ອນທີ່ເຮົາຈະຜ່ານນະ. ສະນັ້ນກໍລອງຄິດທົບທວນເບິ່ງວ່າເຮົາຈະຊື້ ຫຼື ເຮົາຈະປັ້ນຂຶ້ນມາເອງ. ແຕ່ບາງຄົນຫັ້ນບໍ່ຢາກເລີ່ມຈາກສູນກໍດີເນາະ, ຖ້າເຮົາມີງົບກໍຖືວ່າດີໃນການຊື້ຂາຍເນາະ. ແຕ່ວ່າໃຫ້ຂໍ້ຄວນລະວັງໃນການຊື້ຂາຍເດີ, ເພາະວ່າການຊື້ຂາຍນີ້ມັນຈະມີການໂກງກັນງ່າຍ, ມັນມີເລິກກວ່ານີ້ອີກເນາະ. ດຽວໃນຄລິບຕໍ່ໆໄປ ຖ້າມີເວລາເນາະ ກໍຈະອະທິບາຍວ່າເຮົາຄວນເຮັດແນວໃດແດ່, ເຮົາຕ້ອງເຊັກໂຕໃດເນາະ ກ່ອນທີ່ຈະຊື້ຂາຍຊ່ອງເນາະ. ເອົາ ສຸດທ້າຍນີ້ກໍຂໍຝາກຜູ້ໃດທີ່ຢາກຂາຍຊ່ອງຢູທູບ ສາມາດທີ່ຈະຕິດຕໍ່ຫາຂ້າພະເຈົ້າໄດ້ນະ. ຂ້າພະເຈົ້າຮັບຊ່ອງທີ່ເປີດລາຍໄດ້ໄດ້ແລ້ວເທົ່ານັ້ນ, ຮັບໄດ້ໝົດທຸກໆສາຍເນາະ. ຜູ້ໃດທີ່ຢາກຊື້ຂາຍກໍສາມາດທີ່ຈະຄອມເມັນ ຫຼື ແຊັດຫາຂ້າພະເຈົ້າສ່ວນໂຕໄດ້ເນາະ.